ການໂຄສະນາວຽກງານການເມືອງ, ເສດຖະກິດ, ວັດທະນະທຳສັງຄົມ ຜ່ານອຸປະກອນສື່ສານຕ່າງໆ ຖືວ່າເປັນວຽກງານຈຳນວນໜຶ່ງທີ່ສຳຄັນເປັນຢ່າງຍິ່ງຕໍ່ປະເທດຊາດ ແລະ ສັງຄົມ. ບໍລິສັດລາວຈະເລີນສິນກໍເປັນບໍລິສັດໜຶ່ງທີ່ມີການປະກອບສ້າງອຸປະກອນສື່ສານໂຄສະນາເພື່ອຮັບໃຊ້ສັງຄົມ ເປັນຕົ້ນແມ່ນເວທີ, ໄຟແສງສີສຽງ. ໃນໄລຍະຜ່ານມາ ຄືຕົ້ນເດືອນມັງກອນປີ 2026 ທີ່ຜ່ານມານີ້, ທາງບໍລິສັດລາວຈະເລີນສິນ ໄດ້ມີໄອເດຍຫົວຄິດປະກອບສ້າງລົດໂຄສະນາເຄື່ອນທີ່, ຕິດຕັ້ງຈໍ LED, ປະກອບເຄື່ອງສຽງ ເພື່ອບໍລິການເຄື່ອນໄຫວໂຄສະນາຮັບໃຊ້ສັງຄົມໃນທົ່ວປະເທດ. ເຈົ້າ, ສະບາຍດີອີກເທື່ອໜຶ່ງເນາະ. ຂ້າພະເຈົ້າໃນນາມອຳນວຍການບໍລິສັດລາວຈະເລີນສິນ ຫຼືວ່າທ່ານຈະເລີນ ດາພາ, ໃນມື້ນີ້ກໍຖືວ່າເປັນວາລະອີກວາລະໜຶ່ງທີ່ທາງລາວຈະເລີນສິນຈະໄດ້ນຳສະເໜີເນາະ ກ່ຽວກັບເລື່ອງລົດໂຄສະນາຈໍ LED ທີ່ດ້ານຫຼັງຂອງຂ້າພະເຈົ້ານີ້ ຈະເປັນພາບທີ່ສາມາດເຄື່ອນໄຫວເພື່ອໂຄສະນາຄຳຂວັນຍຸດທະສາດຊາດ, ແຫຼ່ງທ່ອງທ່ຽວວັດທະນະທຳລາວບັນດາເຜົ່າ ແລະ ສົ່ງເສີມວຽກງານດ້ານການຜະລິດ, ການຂາຍ, ການຕະຫຼາດ ໃຫ້ກັບບັນດາບໍລິສັດ ຫ້າງຮ້ານຕ່າງໆ ທີ່ມີຜະລິດຕະພັນຢູ່ໃນ ສປປ ລາວເຮົາ ໃຫ້ເປັນທີ່ຮັບຮູ້ ແລະ ກວ້າງຂວາງຂຶ້ນ. ຈຸດປະສົງຂອງລົດໂຄສະນາເຄື່ອນທີ່ LED ນີ້ ກໍເພື່ອວ່າຕ້ອງການໃຫ້ມວນຊົນສັງຄົມທີ່ຢູ່ຕາມຮ່ອມຕາມຊອຍ, ຢູ່ຕາມຖະໜົນຫົນທາງ ທີ່ບໍ່ທັນຮູ້, ບໍ່ທັນເຫັນ, ບໍ່ທັນເຂົ້າໃຈໃນຜະລິດຕະພັນສິນຄ້າຂອງບັນດາທ່ານ, ກໍເລີຍວ່າ ຂ້າພະເຈົ້າກໍເລີຍມີຄວາມຄິດວ່າ ເຮົາເຮັດຈັ່ງໃດໃຫ້ຈໍ LED ໃຫ້ພາບເຫຼົ່ານີ້, ສື່ເຫຼົ່ານີ້ເຂົ້າເຖິງຜູ້ບໍລິໂພກ, ເຂົ້າເຖິງມວນຊົນປະຊາຊົນ ໄດ້ຮັບຮູ້. ນອກຈາກນັ້ນແລ້ວເນາະ, ນອກຈາກວຽກງານຂອງການສົ່ງເສີມວຽກງານການຂາຍ, ການຕະຫຼາດ, ຢ່າງສົມມຸດວ່າ ລົດໄຟຟ້ານຳເຂົ້າມາ, ຕ້ອງການໃຫ້ມວນຊົນໄດ້ຮູ້ວ່າລົດໄຟຟ້າເປັນຈັ່ງໃດ, ຈັ່ງໃດ, ຈັ່ງໃດ, ພາບເຫຼົ່ານັ້ນກໍຈະເອົາຂຶ້ນຕົງນີ້. ປະຊາສຳພັນແນະນຳກ່ຽວກັບເລື່ອງລົດ, ຄຸນນະພາບຂອງລົດ, ຈະຈັດຢູ່ໃນສະຖານທີ່, ນອກສະຖານທີ່ ຫຼື ຈັດຢູ່ໃນຕະຫຼາດຊຸມຊົນ. ບໍ່ວ່າເປັນຜະລິດຕະພັນຫຍັງຕ່າງໆຫັ້ນ, ທາງລາວຈະເລີນສິນເນາະ ກໍຍິນດີທີ່ໄດ້ການຮ່ວມມືຮັບໃຊ້ບັນດາທ່ານ ກ່ຽວກັບເລື່ອງການນຳຈໍ LED. ນອກຈາກເຮົາຈະມີຈໍ LED ເຄື່ອນທີ່ແບບນີ້ແລ້ວເນາະ, ໄປຕາມຖະໜົນຫົນທາງ, ຕາມຮ່ອມຕາມຊອຍແລ້ວ, ທາງລາວຈະເລີນສິນກໍຍັງມີຈໍ LED ໄວ້ໃຫ້ບໍລິການສະເພາະເຊົ່າໄວ້ເປັນການຈັດງານອີເວັນ, ງານເວທີ, ງານຄອນເສີດ, ງານບັນເທີງຕ່າງໆ. ທາງລາວຈະເລີນສິນກໍໄດ້ມີຫຼາຍຂະໜາດສຳລັບຈໍ LED ທັງອິນດໍ ເອົາດໍ ແລ້ວກໍມີທັງເວທີແສງສີສຽງ ເອົາໄວ້ບໍລິການທ່ານຫັ້ນນະ. ອັນນີ້ຂ້າພະເຈົ້າກໍຄິດວ່າ ນອກຈາກໂລກຂອງໂຊຊຽວ, ນອກຈາກທາງມືຖືທີ່ບັນດາທ່ານໄດ້ຕິດຕາມກັນຢູ່ແລ້ວເນາະ, ຂ່າວສານໃດໆຕ່າງໆ ແລ້ວກໍສິ່ງທີ່ຂ້າພະເຈົ້ານຳສະເໜີນີ້ ກໍຄິດວ່າເປັນສື່ອີກສື່ໜຶ່ງທີ່ກໍຍັງປະຕິເສດບໍ່ໄດ້ ທີ່ຍັງຕ້ອງໄດ້ເບິ່ງໄດ້ເຫັນຢູ່ໃນກາງຖະໜົນນະ. ເວລາມວນຊົນສັງຄົມຂັບລົດຢູ່ໃນບົນທ້ອງຖະໜົນ ກໍຈະເຫັນລົດຄັນນີ້ຄ່ອຍໆເຄື່ອນຂັບໄປຊ້າໆຫັ້ນນະ ແລະ ລົດນີ້ກໍບໍ່ກວ້າງ ແລະ ກໍບໍ່ໃຫຍ່ ບໍ່ເກະກະໃນລະຫວ່າງການສັນຈອນໄປມາ. ຂ້າພະເຈົ້າກໍພະຍາຍາມເລືອກ ແລະ ສັນຫາລົດທີ່ມັນມີຄວາມເໝາະສົມພໍດີ. ຖ້າໃຫຍ່ຫຼາຍກໍຈະເປັນການກີດຂວາງການສັນຈອນໄປມາ, ກໍເລີຍໄດ້ເລືອກເອົາລົດທີ່ມີຂະໜາດມີຄວາມພໍດີ ແລະ ມີຄວາມເໝາະສົມ. ຈໍຂອງເຮົານີ້ກໍຈະມີຄວາມສູງນີ້ 2 ແມັດເນາະ, ຍາວ 3 ແມັດ. ມີຢູ່ສອງດ້ານ ສອງຟາກ, ຟາກຊ້າຍ ຟາກຂວາ ແລ້ວກໍທາງຫຼັງເຮົາອີກຈໍໜຶ່ງນະ. ອັນນີ້ຂ້າພະເຈົ້າກໍເລີຍຄິດວ່າຝາກເນາະ ທາງສັງຄົມ ທາງມວນຊົນ ໄດ້ລອງພິຈາລະນາ ໄດ້ເບິ່ງວ່າການນຳສື່ສານການໂຄສະນາ ບໍ່ວ່າເປັນງານບຸນ ງານຕະຫຼາດນັດ ງານຄອນເສີດ ງານບັນເທີງ ງານອີເວັນນະ, ທຸກໆອີເວັນ ທາງລາວຈະເລີນສິນກໍຍິນດີຕິດຕໍ່ກັນໄດ້ນະ. ລົດໂຄສະນາເຄື່ອນທີ່ຂອງບໍລິສັດລາວຈະເລີນສິນດັ່ງກ່າວໄດ້ເຂົ້າເຖິງພະນັກງານທະຫານຕຳຫຼວດ, ພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ ຢູ່ທຸກສະຖານທີ່ທຸກແຫ່ງຫົນ ກໍເພື່ອແນໃສ່ເຮັດໃຫ້ເນື້ອໃນໃນຮູບພາບການໂຄສະນາດ້ານວຽກງານຕ່າງໆ ໄດ້ເຂົ້າເຖິງຊຸມຊົນໃນທົ່ວປະເທດ. ແທ້ໆແລ້ວ ລົດຈໍ LED ຂອງທາງລາວຈະເລີນສິນນີ້ກໍໄດ້ຮັບໃຊ້ວຽກງານເນາະ, ບໍ່ວ່າເປັນງານແລ່ນມິນິມາຣາທອນຂອງສະພາແຫ່ງຊາດ ກໍໄດ້ໄປຮັບໃຊ້ເປັນຂະບວນໄປ, ງານວັນທີ 20 ມັງກອນ ຄົບຮອບ 75 ປີຂອງກອງທັບ ຢູ່ບຶງທາດຫຼວງ, ທາງລາວຈະເລີນສິນກໍໄດ້ເອົາລົດໃຫຍ່ກວ່ານີ້ໜ້ອຍໜຶ່ງ ເປັນລົດຫົກລໍ້ໃຫຍ່ ໃສ່ເຄື່ອງສຽງ ໃສ່ຈໍ ນຳຂະບວນອ້ອມເດີ່ນບຶງທາດຫຼວງນະ ໃຫ້ເປັນການຈັດກິດຈະກຳຂອງທາງພັກທາງລັດ. ທາງລາວຈະເລີນສິນກໍໄດ້ຮັບໃຊ້ກໍຫຼາຍວຽກງານໃຫ້ກັບທາງບ້ານທາງສັງຄົມ ແລະກໍເປັນຄວາມພາກພູມໃຈໜຶ່ງທີ່ໄດ້ຮັບກຽດເນາະ ຈາກພາກສ່ວນທີ່ກ່ຽວຂ້ອງທີ່ໄດ້ເອີ້ນຫາທາງລາວຈະເລີນສິນເຂົ້າໄປມີສ່ວນຮ່ວມໃນການປະກອບສ່ວນໃຫ້ກັບວຽກງານຂອງກິດຈະກຳນັ້ນໆ ມີສີສັນເພີ່ມຕື່ມ ແລະເປັນການເສີມຂະຫຍາຍ ການຂະຫຍາຍກິດຈະກຳໃຫ້ຮັບຮູ້ເປັນທີ່ກວ້າງຂວາງຂຶ້ນອີກ. ອັນນີ້ກໍທາງລາວຈະເລີນສິນກໍຖືວ່າມີຄວາມຍິນດີ ແລະກໍ ປຶ້ມໃຈທີ່ໄດ້ມີໂອກາດປະກອບສ່ວນໃຫ້ກັບວຽກງານຂອງທາງສັງຄົມເຮົາ. ຈິງໆ ການເລີ່ມຕົ້ນຂອງການຮັບໃຊ້ເລື່ອງລົດຈໍ LED ນີ້ ກໍຫາກໍເລີ່ມຍັງບໍ່ດົນນີ້ນະ ເມື່ອມີແນວຄວາມຄິດຕັ້ງແຕ່ຕົ້ນປີແລ້ວນີ້ນະ ມາວ່າຢາກຈະເອົາຈໍ LED ນີ້ໄວ້ຮັບໃຊ້ສັງຄົມນະ. ຂ້າພະເຈົ້າກໍໄດ້ເລີ່ມຈາກວັນທີ 20 ມັງກອນ ເປັນວັນກອງທັບ ເພິ່ນຍ່າງເນາະ ອ້ອມບຶງທາດຫຼວງຫັ້ນແຫຼະ ກໍເລີຍໄດ້ເອົາລົດໄປຮັບໃຊ້. ຕໍ່ມາວັນລັດຖະທຳມະນູນ ກໍໄດ້ຮັບໃຊ້ທາງສະພາແຫ່ງຊາດ ກໍເອົາລົດມີຈໍ LED ມີເຄື່ອງສຽງ ແຫ່ຂະບວນອ້ອມໃນຕົວເມືອງເຮົາເປັນຂະບວນການ ແລ້ວກໍແຫ່ພະໄຕປິດົກຂອງ ອີຫຍັງກໍ ທຳມະສະພາບໍ ແຫ່ພະໄຕປິດົກຈາກສວນເຈົ້າຟ້າງຸ່ມເຮົາຫັ້ນ ໄປຫາພະທາດຫຼວງ. ອັນນີ້ທາງລາວຈະເລີນສິນກໍມີໂອກາດໄດ້ນຳລົດ LED ໄປຮັບໃຊ້ ກໍຖືວ່າຂອບອົກຂອບໃຈໃນສັງຄົມທີ່ໃຫ້ການຕ້ອນຮັບ ແລະ ຂ້າພະເຈົ້າຄິດວ່າຫຼັງຈາກນີ້ໄປຈະເປັນການແນະນຳຕົນເອງກ່ຽວກັບເລື່ອງລົດ, ກ່ຽວກັບເລື່ອງການໂຄສະນາ, ກ່ຽວກັບຈໍ LED ໃຫ້ກວ້າງຂວາງຂຶ້ນຕື່ມ ເພື່ອຈະໄດ້ຮັບໃຊ້ສັງຄົມໃຫ້ທົ່ວເຖິງ. ຂໍ້ສະດວກເນາະ, ຂໍ້ສະດວກຂອງການທີ່ວ່າເຮົາມີລົດຈໍ LED ໄວ້ບໍລິການທັງໃນ ແລະ ນອກສະຖານທີ່ເຄື່ອນທີ່, ອັນນີ້ເປັນຂໍ້ສະດວກອັນໜຶ່ງທີ່ວ່າມັນເຂົ້າເຖິງມວນຊົນ ແລະ ເຂົ້າເຖິງສັງຄົມໄດ້ເລີຍ, ຕາມຮ່ອມຕາມຊອຍ ຕາມທີ່ລູກຄ້າຕ້ອງການນະ, ແລ້ວກໍເຫັນວ່າສະຖານທີ່ບ່ອນນັ້ນ ຊຸມຊົນນັ້ນມີຄວາມເໝາະສົມ, ອັນນັ້ນເຮົາກໍໄດ້ເອົາລົດອັນນີ້ເຂົ້າໄປ, ມັນກໍເປັນອີກສີສັນໜຶ່ງ ເຮັດໃຫ້ຄົນໄດ້ເບິ່ງໄດ້ແຍງ, ເອົ້າ ມັນເປັນລົດອີ່ຫຍັງ ມາຈັ່ງໃດ, ເອົ້າ ເຂົາເວົ້າວ່າຫຍັງ. ອັນນີ້ກໍເປັນສ່ວນທີ່ມັນຕ່າງ ແລ້ວກໍຂໍ້ສະດວກກໍຄື ກໍໄດ້ຮັບການອະນຸຍາດຈາກທາງກະຊວງວັດທະນະທຳນະ, ການຜ່ານດ້ານເນື້ອໃນນະ ກໍຜ່ານທາງຈະລາຈອນ, ອັນນັ້ນກໍຂໍອະນຸຍາດໃນພາກສ່ວນທີ່ກ່ຽວຂ້ອງນະ ເພື່ອຮັບໃຊ້ໃຫ້ມັນຖືກຕ້ອງກັບແນວທາງນະໂຍບາຍຂອງການຈັດຕັ້ງຂອງພັກຂອງລັດ ຂອງກະຊວງທີ່ກ່ຽວຂ້ອງຫັ້ນນະ. ອັນນີ້ຂ້າພະເຈົ້າກໍຖືວ່າກໍໄດ້ຮັບຄວາມສະດວກນະ. ຄວາມສະດວກ. ຂໍ້ຫຍຸ້ງຍາກບໍ? ຖ້າຖາມວ່າຂໍ້ຫຍຸ້ງຍາກມີຫຍັງແດ່? ຕອນນີ້ມັນກໍຖືວ່າບໍ່ໄດ້ຫຍຸ້ງຍາກຫຍັງລະ, ເພາະວ່າທາງດ້ານເຕັກນິກ ທາງດ້ານວິຊາການ ເຮົາກໍປະກອບໄວ້, ບໍ່ໃຫ້ເປັນອຸປະກອນເຄື່ອງສຽງ ເຮົາກໍປະກອບໄວ້ໃນລົດລຽບຮ້ອຍແລ້ວ. ອຸປະກອນຂອງພາບ ການເປີດພາບ ເປີດອັນນີ້ ເຮົາກໍປະກອບໄວ້ລຽບຮ້ອຍແລ້ວ. ກໍເລີຍເຫັນວ່າໄອ້ຂໍ້ຫຍຸ້ງຍາກຫັ້ນກໍຈະບໍ່ພົບຫຍັງ, ກໍເລັກໆນ້ອຍໆ. ທາງດ້ານເຕັກນິກອາດຈະໄຟມອດ ຫຼື ອະໄລເລັກໆນ້ອຍໆ ເປັນບາງເທື່ອ. ອັນນັ້ນແຫຼະທີ່ເຮົາຕ້ອງໄດ້ໃຊ້ຈັກປັ່ນເຂົ້າໄປໃນລົດຂອງເຮົານີ້ນຳເດ້. ຕູ້ເຄື່ອງສຽງ, ເຄື່ອງສຽງ, ອຸປະກອນເຄື່ອງສຽງ, ອຸປະກອນພາບ ເຮົາກໍປະກອບໄວ້ໃນລົດ ພ້ອມທີ່ຈະເຄື່ອນໄຫວ, ພ້ອມທີ່ຈະຮັບໃຊ້ໄດ້ທຸກເວລາ. ຖ້າເປັນລົດເຄື່ອງສຽງເນີ້ຍ ຂ້າພະເຈົ້າຄິດວ່າຄົນໜຶ່ງ ຫຼື ສອງຄົນກໍພໍແລ້ວ, ຄືບໍ່ຕ້ອງມີຫຍັງຫຼາຍລະ. ເຮົາມີໂຊເຟີເຮົາເນາະ ທີ່ມີຄວາມຮັບຜິດຊອບ, ທັງໂຊເຟີ ທັງເປັນທັງຊ່າງເຕັກນິກ, ເປີດພາບ ເປີດສຽງ ເປີດຫຍັງຕ່າງໆໄດ້. ໂດຍຂອບເຂດການສຽງແຮງ ສຽງຄ່ອຍ ສຽງເບົາ ເຂົາກໍຈະມີຂອບເຂດຂອງເຂົາຢູ່ວ່າຄວນເປີດຂະໜາດເທົ່າໃດ ເທົ່າໃດ ເທົ່າໃດຫັ້ນນະ. ໃນເຂດຊຸມຊົນເດ້ ຄວນສຽງປະມານເທົ່າໃດ ຖ້າຜ່ານໂຮງໝໍ ຫຼືຜ່ານເຂດທາງໜ່ວຍງານທາງລາຊະການ ເຮົາຄວນຫຼີ່ສຽງ ລົດສຽງລົງເທົ່າໃດ. ອັນນີ້ເຮົາກໍໄດ້ອົບຮົມ ກໍໄດ້ແນະນຳທາງເຕັກນິກ ທາງວິຊາການເອົາໄວ້ຫັ້ນນະ. ອັນນີ້ຖືວ່າຈະບໍ່ຫຍຸ້ງຍາກ ເພາະໃນລວມມັນເປັນການປະກອບໄວ້ໝົດແລ້ວຫັ້ນນະ ມີແຕ່ໜຶ່ງຄົນຫຼືສອງຄົນແຄ່ນັ້ນນະ. ທາງລາວຈະເລີນສິນກໍເປົ້າໝາຍກໍຄືໄປເບິດທົ່ວປະເທດນະ ໄປທັງໝົດໃນທົ່ວປະເທດ. ຖ້າວ່າມີເງື່ອນໄຂໃນການຕົກລົງກັນໄດ້ລະ ລາວຈະເລີນສິນຍິນດີ ຕົວນັ້ນຍິນດີ ແລະກໍມີຄວາມພ້ອມທີ່ຈະຮັບໃຊ້ຢູ່ແລ້ວ. ໃນເມື່ອມີລົດໂຄສະນາຈາກບໍລິສັດລາວຈະເລີນສິນ ທີ່ຕິດຕັ້ງຈໍ LED ປະກອບດ້ວຍສຽງເນື້ອໃນໂຄສະນາໄປພ້ອມກັນ, ມັນມີຜົນດີຜົນໄດ້ຮັບ ເຮັດໃຫ້ຄົນຢູ່ໃນສັງຄົມຮັບຮູ້, ເຫັນ ແລະ ເຂົ້າໃຈເຖິງການປະຕິບັດພາລະໜ້າທີ່ວຽກງານຂອງຕົນເອງ ຢູ່ໃນສັງຄົມ ແລະ ປະເທດຊາດ. ຖ້າຜູ້ຊົມທ່ານໃດສົນໃຈຕ້ອງການໂຄສະນາວຽກງານທຸລະກິດວັດທະນະທຳສັງຄົມ ດ້ວຍລົດໂຄສະນາຕິດຕັ້ງຈໍ LED ຕິດຕໍ່ໄດ້ທຸກວັນເວລານຳບໍລິສັດລາວຈະເລີນສິນ ທີ່ບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເບີໂທລະສັບ 020 5544 5599.